ສະບາຍດີ ສະບາຍດີ ເອື້ອຍໆ ອ້າຍໆ ທາງ YouTube Channel ຂອງນ້ອງໂອເຊີ ໄຊວົງລາຍເນາະ ແລ້ວກໍແຟນເພຈ Facebook ຂອງນ້ອງໂອເຊີ ໄຊວົງລາຍເນາະ ບ່າວລາວເໜືອ. ໂດຍມື້ນີ້ນ້ອງໂອກໍຈະມາຕອບຂໍ້ສົງໄສຂອງຜູ້ໃດຫຼາຍໆຄົນເນາະ ເລື່ອງເປັນຫຍັງພີ່ນ້ອງຝັ່ງລາວ ຄົນລາວຈຶ່ງມາຮຽນຢູ່ທີ່ມະຫາວິທະຍາໄລ ຫຼືມາຮຽນຕັ້ງແຕ່ນ້ອຍໆເນາະ ຕັ້ງແຕ່ອະນຸບານຈົນຮອດໃຫຍ່ນະ ເປັນຫຍັງຈຶ່ງມາຮຽນຢູ່ປະເທດໄທເນາະ. ກໍເຫດຜົນຫຼັກໆກໍຄືມີສາມເຫດຜົນຫຼັກໆເນາະ ນັ້ນກໍຄືລາວມາຮູ້ກັນເລີຍເນາະ. ເຫດຜົນຫຼັກໆກໍຄື ໜຶ່ງ ເຫດຜົນກໍຄື ມະຫາວິທະຍາໄລຢູ່ປະເທດໄທ ຄົນລາວໃຫ້ການຍອມຮັບເນາະ ແລ້ວກະຫຼາຍໆປະເທດໃຫ້ການຍອມຮັບ ເພາະວ່າມີຄຸນນະພາບສູງເນາະ ເລື່ອງການຮ່ຳຮຽນນີ້ນະ ແລ້ວກໍເລື່ອງການຮຽນການສອນກະຄ່ອນຂ້າງຈະດີຈັ່ງຊີ້ນະ ເລີຍເກືອບຈະທົ່ວໂລກແລ້ວເນາະ ໃຫ້ການຍອມຮັບ ແລ້ວກະມີການ ອັນທີ່ນ້ອງຝັ່ງລາວເລີຍຢາກມາຮຽນຢູ່ຝັ່ງໄທ ກະເຫດຜົນນີ້ເນາະ ເຫດຜົນໜຶ່ງ. ໂດຍ ແລ້ວກະເຫດຜົນທີສອງ ເຫດຜົນທີສອງກໍຄື ພາສາຄ້າຍຄືກັນເພື່ອນໆ ພາສາເວົ້າ ພາສາຂຽນ ພາສາຄ້າຍຄືກັນເນາະ ດຳລົງຊີວິດກໍຢູ່ງ່າຍເນາະເພື່ອນໆເນາະ ຢູ່ງ່າຍ ແລ້ວກໍເວົ້າຈາກັນຮູ້ເລື່ອງຈັ່ງຊີ້ນະເພື່ອນໆ ບາງຄຳກໍບໍ່ຮູ້ເລື່ອງກໍແປເອົາ. ໂດຍ ແລ້ວກໍຫຍັງກໍ ເລື່ອງການສື່ສານກະເຂົ້າໃຈກັນເນາະເພື່ອນໆເນາະ. ແລ້ວກໍອັນເຫດຜົນທີສາມກໍຄືໄລຍະທາງເນາະເພື່ອນໆ ໃນການເດີນທາງ ກໍຄ່ອນຂ້າງຈະໄກກັນນະເພື່ອນໆ ຄັນຊິໄປຮຽນຢູ່ຕ່າງປະເທດ. ໂອເຄ ກໍຄືເຫດຜົນທີສອງກໍຄື ລືມເວົ້າ ເຫດຜົນທີສອງກໍຄືພາສາເນາະເພື່ອນໆ. ສົມມຸດວ່າຕ້ອງຊິໄປຮຽນຢູ່ຕ່າງປະເທດ ແລ້ວກໍພີ່ນ້ອງຝັ່ງລາວກໍນິຍົມໄປຮຽນຕ່າງປະເທດພ້ອມເນາະ. ຄັນໄປຮຽນຕ່າງປະເທດ ເຮົາກໍຕ້ອງໄດ້ພາສາເພິ່ນເນາະ. ຍົກຕົວຢ່າງເຊັ່ນ ບໍ່ໄດ້ພາສາປະເທດນັ້ນໆ ກໍຕ້ອງໄດ້ພາສາອັງກິດນະເພື່ອນໆ ເລີຍມັນອາດຈະຫຍຸ້ງຍາກໜ້ອຍໜຶ່ງສຳລັບຜູ້ທີ່ບໍ່ໄດ້ພາສາເນາະ ພາສາອັງກິດ ເລີຍຕ້ອງໄດ້ມາຮຽນ ຕ້ອງມາຮຽນຢູ່ປະເທດໄທ ເພາະວ່າມັນມີຄຸນນະພາບຄ່ອນຂ້າງດີ. ແລ້ວກໍຄັນຊິໄປເມືອງຈີນເນາະ ກໍຕ້ອງໄດ້ພາສາຈີນຈັ່ງຊີ້ນະເພື່ອນໆ ເລີຍຫຍຸ້ງຍາກໜ້ອຍໜຶ່ງສຳລັບຜູ້ບໍ່ໄດ້ພາສາ ເລີຍມາໄທດີກວ່າຈັ່ງຊີ້ນະເພື່ອນໆ. ໂດຍ ແລ້ວກໍຂໍ້ທີສາມນະເພື່ອນໆເນາະ ໄລຍະທາງ ໄລຍະທາງໃນການເດີນທາງຈັ່ງຊີ້ນະ ມັນຕິດກັນເພື່ອນໆ ປະເທດລາວກັບປະເທດໄທມັນຕິດກັນເນາະເພື່ອນໆເນາະ. ແລ້ວກໍຄ່ອນຂ້າງເດີນທາງສະດວກ ລາຄາຖືກເນາະເພື່ອນໆເນາະ ບໍ່ໄກກັນອີກຕື່ມ. ຂີ່ລົດຂ້າມຂົວມາຝັ່ງໄທກໍສາມາດຂ້າມມາໄດ້ແລ້ວ ມາຮຽນໄດ້ແລ້ວຈັ່ງຊີ້ນະເພື່ອນໆ ກໍໃກ້ໆເນາະ ບໍ່ໄກ. ແລ້ວກໍຄ່າລົດຄ່າເດີນທາງກໍບໍ່ແພງເນາະເພື່ອນໆເນາະ ດີ ບໍ່ຄືໄປຕ່າງປະເທດເນາະ ໄປປະເທດອື່ນມັນກໍແພງແດ່ຈັ່ງຊີ້ນະເພື່ອນໆ. ເລີຍເຫດຜົນສາມເຫດຜົນຫຼັກໆກໍຄືແບບນີ້ລະເພື່ອນໆ ເລື່ອງຄຸນນະພາບ ແລ້ວກໍເລື່ອງພາສາເວົ້າ ແລ້ວກໍເລື່ອງການເດີນທາງຈັ່ງຊີ້ນະ. ໂດຍ ແລ້ວກໍຢູ່ມະຫາວິທະຍາໄລທີ່ປະເທດໄທ ຄົນລາວນິຍົມຫຼາຍກໍຄືຈະມີ ມ.ກຸງເທບເນາະເພື່ອນໆ ໜຶ່ງ ແລ້ວກໍສອງຈະມີ ມ.ລັງສິດ ສາມມັນກໍຈະມີ ມ.ລັດຕະນະບັນດິດເນາະເພື່ອນໆເນາະ ສີ່ ມ.ປັນຍາວິວັດເນາະເພື່ອນໆເນາະ. ຄັນບໍ່ຜິດກະຂໍອະໄພ ເພາະວ່ານ້ອງໄປຫາຂໍ້ມູນມາໜ້ອຍໜຶ່ງເນາະເພື່ອນເນາະ ກໍບໍ່ຫຼາຍແທ້ ກໍຂໍຮູ້ເນາະ. ແລ້ວກະອາດຈະ ພີ່ນ້ອງກໍອາດຈະໄປທາງໜອງຄາຍ ອຸດອນ ໜອງຄາຍເນາະເພື່ອນໆເນາະ ໄປທາງນັ້ນກໍຈະມີຫຼາຍ ແລ້ວກໍທາງໃດທີ່ມັນໄກເນາະເພື່ອນໆ ຄົນລາວກໍຈະໄປຮຽນເນາະເພື່ອນໆເນາະ ເພາະວ່າຂະໜາດຢູ່ໂຮງຮຽນປະຖົມ ມັດທະຍົມກັນ ນັກຮຽນລາວກໍມາຮຽນຫຼາຍເນາະ. ຖ້າເປັນອັນຂອງເອກະຊົນ ຄົນລາວກໍຈະມາຮຽນເນາະ. ຍົກຕົວຢ່າງເຊັ່ນ ຢູ່ເມືອງເລີຍກໍຈະມີມະຫາໄທເນາະ ຄັນມີນະ ໜ້າຈະມີນະ ຄົນລາວເນາະ ໂດຍບໍ່ຮູ້ຄືກັນ ແຕ່ກໍໜ້າຈະມີ ເພາະວ່າໃນຄອບຄົວຂອງນ້ອງເອງກໍຈະມີຫຼານເນາະ ຫຼານກໍຈະມາຮຽນຢູ່ຝັ່ງໄທເນາະເພື່ອນໆເນາະ ອາດຈະເປັນປີໜ້າກໍໄດ້ ຈະມາຮຽນຢູ່ມະຫາໄທເນາະ ໂຮງຮຽນມະຫາໄທເນາະເພື່ອນໆເນາະ. ຄັນຄລິບນີ້ເວົ້າຜິດພາດປະການໃດກໍຂໍໂທດຂໍອະໄພເນາະເພື່ອນໆເນາະ ກະເປັນແນວໃດກໍຄອມເມັນມານຳເນາະ. ສາມເຫດຜົນຫຼັກໆຂອງທີ່ນ້ອງຝັ່ງລາວຢາກມາຮຽນຢູ່ປະເທດໄທນັ້ນກໍຄື ມີຄວາມສະດວກໃນການເດີນທາງ ແລ້ວກໍ ມະຫາວິທະຍາໄລຢູ່ປະເທດໄທ ເພິ່ນກໍຈະມີການໃຫ້ທຶນເນາະເພື່ອນໆເນາະ, ມີການໃຫ້ທຶນນັກຮຽນນັກສຶກສາຢູ່ປະເທດລາວມາເສັງທຶນເນາະ ແລ້ວກໍເອົາທຶນມາຮຽນຢູ່ປະເທດໄທເນາະເພື່ອນ. ມີຫຼາຍເນາະ ຢູ່ໃນນະຄອນຫຼວງ ໂດຍເພິ່ນກໍຈະມີຫຼາຍ, ນ້ອງໂອກໍຈະເຫັນຢູ່ຜ່ານໆ ເພາະວ່ານ້ອງໂອກໍເຄີຍໄປສະໝັກຢູ່ເນາະ ແຕ່ບໍ່ຜ່ານ. ຕອນນັ້ນຍັງເປັນສາມະເນນຢູ່ເນາະ, ຕອນນີ້ເປັນບໍ່ໄດ້ຮຽນແລ້ວເພື່ອນໆ. ແຕ່ວ່າເຮົາຮູ້ມານີ້ນັ້ນ ເຮົາເລີຍມາເວົ້າແດ່ໜ້ອຍໜຶ່ງເນາະເພື່ອນໆເນາະ. ໂອເຄເພື່ອນໆ ຄລິບນີ້ກໍຈົບພຽງເທົ່ານີ້. ຄັນມັກກໍຢ່າລືມໄລຄ໌ ຊັບສະໄຄຣບ໌ ແລ້ວກໍຄອມເມັນມານຳເດີເພື່ອນໆ. ບາຍບາຍ ດຽວເປັນກຳລັງໃຈໃຫ້ກັນໃໝ່. ບາຍບາຍເດີ ບາຍບາຍ.